ເອົາ ສະບາຍດີທຸກຄົນ ແລ້ວກໍສະບາຍດີ FC ທີ່ກຳລັງຕິດຕາມບ່າວທອງສີນະ. ມື້ນີ້ກັບບ່າວທອງສີກັບໄປສົ່ງແຫ້ງເຂົາທຸກຄົນເອີຍ ໄປສົ່ງແຫ້ງວິທີສັກໄຮ່ຂອງພີ່ນ້ອງຊາວເຜົ່າບລູ. ກະມື້ນີ້ກະຊິພາທຸກຄົນໄປອັບເດດການສັກໄຮ່ ຫຼືວ່ານຳໄຮ່ຂອງພີ່ນ້ອງນະ ຊາວເຜົ່າບລູຢູ່ໃນຊົນນະບົດ. ເຮົາໄປເບິ່ງນຳກັນທຸກຄົນ. ເດ້ ພີ່ນ້ອງເຮົາໄປສັກໄຮ່ ເພິ່ນໄປສົ່ງແຫ້ງ ຫຼືໄປເອົາແຫ້ງເຂົາທຸກຄົນນະ. ບ່າວທອງສີກໍຈະຕາມໄປນຳເພິ່ນ ເພາະວ່າໄຮ່ໂຕທີ່ບ່າວທອງສີໄປສົ່ງແຫ້ງນີ້ເປັນໄຮ່ຢູ່ໄກຕີນພູໜ້ອຍໜຶ່ງນະທຸກຄົນ. ບ່າວທອງສີບໍ່ຮູ້ຈັກວ່າບ່ອນເລີເສັ້ນທາງທີ່ເຂົາເຈົ້າໄປນະ. ເຮົາຈະຕາມໄປນຳເຂົາເລີຍທຸກຄົນ. ຜັກກູດບໍ່? ໂອ້ ເກັບຜັກກູດໄປນຳເລີຍນະ ອ້າຍນ້ອງທຸກຄົນເອີຍ. ຜັກກູດນີ້ກໍກິນກັບແຈ່ວປາຄັກເລີຍ. ເຮົາໄປສັກໄຮ່ມື້ນີ້ກະໄປໄກເຕີບທຸກຄົນເອີຍ ຕີນພູພະນັ້ນທຸກຄົນ ແຕ່ວ່າມັນຕິດກັບຊາຍແດນລະຫວ່າງບ້ານລະເກີນກັບບ້ານນານະ. ມື້ນີ້ເຮົາໄປພຸ້ນ ເບິ່ງຄົນນີ້ທຸກຄົນເອີຍ ບອກເລີຍວ່າສ່ຳເຂົາໄປບຸນ. ກະພຸ້ນເຂົາເຈົ້າກຽມຈະສີດຫຍ້າເດ້ທຸກຄົນນີ້ ເຂົາເຈົ້າຈະສີດຫຍ້າໄດ້ນີ້ ປະມານຕອນເທ່ງເຂົາເຈົ້າສີດຫຍ້ານີ້ ສີດຫຍ້າຂ້າຫຍ້າ. ພີ່ນ້ອງຊາວເຜົ່າບລູເຮົາສັກໄຮ່ທຸກຄົນ. ໂອ້ ມີແຕ່ຫຼາຍໆຄົນ ຈັກຄົນ ໜຶ່ງບ່ອນ ສອງບ່ອນ ສາມບ່ອນ ມື້ນີ້ນະທຸກຄົນນະ. ບອກເລີຍວ່າຄົນນີ້ຫຼາຍ ເພາະເຂົາເອົາແຫ້ງເດ້ ຊ່ວງນີ້ເຂົາເອົາແຫ້ງກັນ. ຊ່ວງນີ້ເປັນຊ່ວງທີ່ຊາວບ້ານເພິ່ນສັກໄຮ່ໂລ່ງນະ ໄຮ່ໂລ່ງແປວ່າສັກໄຮ່ອັນຢູ່ບ່ອນຮັດເພງກ່ອນທຸກຄົນນະ. ຢູ່ໄຮ່ພູເພິ່ນຍັງບໍ່ທັນໄດ້ສັກ ເພາະວ່າເປັນຫຍັງເພິ່ນຍັງບໍ່ສັກ ຍ້ອນວ່າຖ້າວ່າສັກພ້ອມກັນໄຮ່ພູກັບໄຮ່ບ່ອນເພງນີ້ ເວລາມັນເປັນເຂົ້າມາແຫຼະ ເຮົາຈະຍາກເວລາເຮົາຮູດ ເຮົາຮູດບໍ່ທັນນະ ໄຮ່ພູມັນຈະຫຼົ່ນໝົດນະທຸກຄົນ. ບອກເລີຍວ່າມື້ນີ້ນີ້ຫຼາຍຄົນຂະໜາດເລີຍນະທຸກຄົນນະ ເຕັມຢູ່. ຊາວບ້ານເພິ່ນກຳລັງກິນເຂົ້າທຸກຄົນເອີຍ ມີຄວາມສຸກຂະໜາດນະ ເອົາຕູ້ມາເປີດພ້ອມທຸກຄົນ. ບອກເລີຍວ່າ ໂອ້ ອະລັງການຂະໜາດ ຖືວ່າມີຄວາມສຸກອີກຢ່າງໜຶ່ງສຳລັບເຂົາເຈົ້ານະ. ມີການເຮັດໄຮ່ກໍມີກຳລັງໃຈອີກທຸກຄົນນະ ເປີດເພງຟັງມີຄວາມສຸກ ຕາມຢູ່ແບບງ່າຍໆເລີຍ. ມື້ນີ້ຫຼາຍຂະໜາດເລີຍທຸກຄົນ ສັກໄຮ່ທຸກຄົນ ບອກ ພຸ້ນ ບ່ອນນັ້ນເຈົ້າໜຶ່ງນະ ຢູ່ພຸ້ນອີກເຈົ້າໜຶ່ງພຸ້ນ ຢູ່ພຸ້ນຈະແມ່ນຕິດກັບຊາຍແດນບ້ານລະເກີນເລີຍນະ. ພຸ້ນ ທາງນັ້ນລົງກ່ອນແຫຼະ. ຈຸດນີ້ເຈົ້າໜຶ່ງທຸກຄົນເອີຍນະ ຫຼາຍຄົນມື້ນີ້ ບອກເລີຍສ່ຳບຸນບັ້ງໄຟ ພຸ້ນ ຢູ່ທາງນັ້ນຕ່າງຫາກທຸກຄົນເອີຍ. ທາງນີ້ເຈົ້າໜຶ່ງ ທາງນີ້ ເພາະວ່າຜູ້ຊາຍເຂົາຈະສັກກ່ອນ ຜູ້ຍິງເປັນຜູ້ນຳເດ້ ຕາມຫຼັງນະ. ເອົາເພິ່ນສັກນັ້ນແມ່ນທຳມະດາທຸກຄົນ ລຸ ປຕອ ເພິ່ນເອົາມາແຕ່ສົງຄາມ ສະໄໝສົງຄາມ ແລ້ວມາຕັດ ມາຈູດເອົາທຸກຄົນ ຈູດແລ້ວມາຕັດເຮັດສັກລຸ. ດິນອ່ອນຢູ່ບໍ່? ອັນເພິ່ນສັກນີ້ທຸກຄົນເອີຍ ອັນນີ້ລຸ ປຕອ ຢູ່ແຕ່ຄາວສົງຄາມ ແລ້ວເພິ່ນເກັບເອົາມາຕາມພູຜາ ແລ້ວມາຕີເຮັດລຸງ. ເພາະວ່າມັນໃຊ້ງ່າຍ ຕົວນີ້ມັນບໍ່ໄດ້ປູນະ. ຖ້າວ່າເຮົາເອົາໄມ້ນີ້ ເຮົາສັກປະມານ 10 ນາທີ ຫຼື 15 ນາທີນີ້ ມັນຈະປູ. ອັນນີ້ເຫຼັກ ເຮົາບໍ່ຢ້ານທຸກຄົນເອີຍ ຮັບປະກັນເລີຍ 5 ປີກໍບໍ່ມີ. ສັກແລ້ວລະບໍ່? ໃຫ້ເຈົ້າແລ້ວແຫຼະ? ຍັງເນາະ. ໂອ້ ໃຫ້ເກົ່າ. ເອົາ ເຂົາເຈົ້າມາເອົາແຮງກັນທຸກຄົນເອີຍນະ. ມື້ອື່ນນີ້ເອົາໃຫ້ຜູ້ອື່ນອີກນະ ຍັງຫຼາຍພຸ້ນ. ທຸກຄົນເບິ່ງວ່າບ່ອນເຂົາເຈົ້າຖາງນີ້ ຍັງຫຼາຍໆເຈົ້າເດ້ທຸກຄົນເອີຍ ຈັກຫຼັກ 10 ເຮັກຕາພຸ້ນ ບາງເທື່ອກະເປັນເດີ່ນໝົດເລີຍເຂົາເຈົ້າຖາງ. ເພາະວ່າເຂົາເອົາແຮງກັນກ່ອນ ແລ້ວມື້ອື່ນເຂົາສັກບ່ອນເປັນບ່ອນເປັນບ່ອນເປັນບ່ອນໄປນະ. ເດ້ ບາງໄຮ່ກໍເຂົາເຈົ້າແລ້ວແຕ່ເຊົ້າທຸກຄົນເອີຍ ເນື່ອງຈາກວ່າບາງຄົນກໍໄຮ່ໜ້ອຍນະ ບາງຄົນກໍໄຮ່ຫຼາຍ ກໍຍັງຫຼາຍ. ໂອ້ ຕູບຊາວບ້ານເພິ່ນນີ້ທຸກຄົນເອີຍ ຕິບເຂົ້າ ເບິ່ງເພິ່ນຫ້ອຍເຕັມຢູ່ ມີແໜ່ໝາກສາລີ. ຫຼັງຈາກທີ່ເພິ່ນສັກໄຮ່ແລ້ວ ເພິ່ນຈະປູກໝາກສາລີຕາມຫຼັງໄປນຳເລີຍນະ ເພາະວ່າບໍ່ໄດ້ອອກມາຫຼາຍເທື່ອທຸກຄົນ. ນີ້ຜັກກະໂດນທຸກຄົນເອີຍ ຫຼາຍອີ່ຫຼີແຖວນີ້ ບອກເລີຍວ່າຜັກກະໂດນ ໂອ້ ເໝາະກັບກິນກັບຊອຍຊີ້ນ ຊອຍຈ້ຳຊີ້ນ ຫຼືວ່າລາບຊີ້ນນະ. ອັນນີ້ກິນກັບຈິກຈັນນີ້ຄັກທຸກຄົນເອີຍ ຫໍ່ກັບຈິກຈັນ ໂອ້ ເໝາະສົມຂະໜາດເລີຍ. ນີ້ ມີແຕ່ຍອດງາມໆ. ກິນກັບລາບປາຄັກນີ້ເນາະ. ຄັກໆໆ ເກັບຜັກກະໂດນຕອນສັກໄຮ່ນີ້ ກິນກັບເຜີແຊບນີ້. ເອີ ກິນກັບລາບປາກໍແຊບ ຂຶ້ນກັບ ລາບຊີ້ນກໍແຊບ ຂຶ້ນກັບຜູ້ມັກເນາະ. ກິນກັບຜູ້ມັກ ຄັກເດ້. ເອົາ ພັກຜ່ອນກ່ອນທຸກຄົນເອີຍ ເນື່ອງຈາກວ່າເຮົາສັກແລ້ວໄຮ່ໜຶ່ງ ຍັງອີກໄຮ່ທີສອງ ກະໄຮ່ໂຕທີໜຶ່ງນີ້ເຮົາສັກກະປະມານຢູ່ 9 ໂມງເຄິ່ງນະ. ເຮົາຊິຕໍ່ໄຮ່ທີສອງ ຈັກໜ້ອຍເຮົາພັກຜ່ອນກິນນ້ຳກິນໃນກ່ອນທຸກຄົນ. ຫຼັງຈາກກິນນ້ຳກິນໃນແລ້ວ ເຮົາກະອອກໄປສັກຕໍ່ອີກ ກະປະມານຢູ່ 12 ໂມງ ເຮົາຈະກິນເຂົ້າທ່ຽງ ຫຼື ຊິຄ່ອຍເດີນທາງກັບເມືອເຮືອນນະ. ເອົາ ຊາວບ້ານເຮົາພາກັນປູກໝາກສາລີ ຫຼັງຈາກທີ່ນຳໄຮ່ແລ້ວນະທຸກຄົນ. ເພິ່ນຈະປູກຫ່າງກັນປະມານ 1 ແມັດປາຍ ແມັດປາຍທຸກຄົນນະ. ຖ້າປູກຖີ່ນີ້ມັນຂຶ້ນມາ ມັນຢ້ານມັນຫງຳເຂົ້ານະ. ປາໂຕ ຊາວບ້ານເພິ່ນເປີດຕູ້ຂະໜາດ ມີຄວາມສຸກຂະໜາດເລີຍນະ. ໂອ້ ກວ້າງອີ່ຫຼີເນາະ. ອໍ ໄຮ່ດຽວຍັງທັນແລ້ວທຸກຄົນເອີຍ. ຊຸມເຮົາແລ້ວໄຮ່ໜຶ່ງ ຍັງໄຮ່ໜຶ່ງ. ເປີດເພງໃຫ້ເນາະ ປ້າ ມີຄວາມສຸກຂະໜາດ. ອັນແລ້ວໄຮ່ນີ້ໄປໄຮ່ເພີອີກ? ແລ້ວເລີຍ. ແລ້ວເລີຍບໍ່? ອໍ ມື້ອື່ນລະໄປໄຮ່ໃໝ່ເນາະ. ໄຮ່ໃໝ່. ໄມ້. ອໍ ເພາະວ່າໄຮ່ໂຕນີ້ເປັນໄຮ່ກວ້າງ. ກວ້າງ. ອັນນີ້ເຂົານຳໄຮ່ນະ ຜູ້ຍິງຈະນຳໄຮ່ທຸກຄົນ ຜູ້ຊາຍຈະສັກ. ຫຼັງຈາກທີ່ສັກແລ້ວນີ້ ຜູ້ຊາຍສັກແລ້ວເຂົາເຈົ້າຈະເມືອເດ້ ເຂົາບໍ່ໄດ້ນຳໄຮ່ຊ່ອຍຜູ້ຍິງເດ້ນະ. ສັກແລ້ວເມືອເນາະ ກົງເນາະ. ອັນບໍ່ໄດ້ນຳຊ່ອຍບໍ່ຜູ້ຍິງອະ? ເວະເພື່ອເວະມັນເດ້ ຫຼັງຈາກທີ່ຜູ້ຊາຍສັກແລ້ວເຂົາເມືອນະ ຜູ້ຍິງກໍນຳ. ອັນນີ້ເຂົານຳໄຮ່ນະ ຜູ້ຍິງຈະນຳໄຮ່ທຸກຄົນ ຜູ້ຊາຍຈະສັກ. ຫຼັງຈາກທີ່ສັກແລ້ວນີ້ ຜູ້ຊາຍສັກແລ້ວເຂົາເຈົ້າຈະເມືອເດ້ ເຂົາບໍ່ໄດ້ນຳໄຮ່ຊ່ອຍຜູ້ຍິງເດ້ນະ. ສັກແລ້ວເມືອເນາະ ກົງເນາະ. ອັນບໍ່ໄດ້ນຳຊ່ອຍບໍ່ຜູ້ຍິງອະ? ເວະເພື່ອເວະມັນເດ້ ຫຼັງຈາກທີ່ຜູ້ຊາຍສັກແລ້ວເຂົາເມືອນະ ຜູ້ຍິງກໍນຳ. ຕອນນີ້ພີ່ນ້ອງເຮົາກິນເຂົ້າກ່ອນ ຫຼັງຈາກກິນເຂົ້າແລ້ວເພິ່ນຈະສັກໄຮ່ຕໍ່ອີກນະ. ກິນເຂົ້າກ່ອນ ບາງຄົນກໍເຍີະເຂົ້າແລ້ວ ບາງຄົນກໍບໍ່ທັນໄດ້ກິນເຂົ້າແຕ່ເຊົ້ານະ ບາງຄົນກໍ ເຮົາກິນເຂົ້າກ່ອນ ເຮົາຊິສັກໄຮ່ຕໍ່. ເດ ອາຫານເຮົາຖືມາ ແຈ່ວເຂດ ອັນນີ້ແຈ່ວນ້ຳຜັກທຸກຄົນເອີຍ. ອັນນີ້ຜັກກະໂດນນີ້ເຮົາເກັບເອົາຕາມທຳມະຊາດ ຜັກກະໂດນອັນນີ້ ພາສາເຜົ່າບະລູນີ້ຈັກຜັກຫຍັງເຮົາເອີ້ນ ຜັກກະໂດນຄືກັນບໍ່? ຜັກກະໂດນເດີ ຄືກັນ ຜັກກະໂດນຄືກັນທຸກຄົນ ຜັກກະໂດນເດີ. ມາເດີ ໄປເຖົ້າເດີ ກິນເຂົ້າມາ ກິນເຂົ້າມາ ມາເດີທຸກຄົນເດີ ກິນເຂົ້າເດີ. ແຊບໄດ້ກິນໂຕນີ້ ແມ່ເຖົ້າເພິ່ນເອົາກະປູໃຫ້ອີກທຸກຄົນເອີຍ. ແມ່ເຖົ້າ ກິນແຈ່ວກໍແຊບ ກິນຜັກກໍຫຼາຍຄົນເນາະ ວ່າ. ຢູ່ຫຼາຍຄົນນີ້ກິນຫຍັງກໍແຊບທຸກຄົນເອີຍ. ຮ້ອນແດດທຸກຄົນເອີຍ ແດດແຮງຂະໜາດ ສອງສາມມື້ນີ້ນະ. ເອົາ ທຸກຄົນ ສຳລັບຄລິບວິດີໂອນີ້ກະຂໍປິດໄວ້ຢູ່ໄຮ່ພີ່ນ້ອງຊາວເຜົ່າບະລູເລີຍທຸກຄົນນະ. ວິດີໂອໜ້າເຈີກັນໃໝ່ກັບບ່າວທອງສີຄົນດອຍຄືເກົ່າທຸກຄົນ.